跳舞、唱歌、聚會現場，氣氛熱烈，因為這裡幾乎匯聚了老挝各行各業的精英們。 ພວກຂ້າພະເຈົ້າໄດ້ສ້າງກອງທຶນໜຶ່ງຂຶ້ນ, ກອງທຶນນີ້ເອີ້ນວ່າກອງທຶນຊ່ວຍເຫຼືອຊຶ່ງກັນແລະກັນ ແລະ ແຕ່ລະປີພວກເຮົາຈະອອກເງິນກັນແຕ່ລະເດືອນເນາະ, ອອກແຕ່ລະເດືອນ ແລ້ວກໍຊ່ວຍ. ໄລຍະຜ່ານມາພວກເຮົາກໍໄດ້ຊ່ວຍເລື່ອງບັນດາຄູອາຈານທີ່ເຈັບເປັນ ຫຼືວ່າຜູ້ທີ່ເສຍຊີວິດ ໝູ່ຄູ່ດ້ວຍກັນຕ່າງໆຢູ່ໃນກອງທຶນນີ້ ແລະ ຮອດມື້ນີ້ ຂ້າພະເຈົ້າກໍຖືວ່າໄດ້ພົບບັນດາເພື່ອນ ແລ້ວກໍບັນດາໝູ່ທີ່ວ່າດຳລົງຊີວິດຮ່ວມກັນ ແລະ ພວກເຮົາກໍຈະນັດພົບກັນໃນທຸກໆປີ.在老挝期間，六七校友會的同學們傳遞給我們的是一種溫情，一種關愛。他們對廣西、對中國都充滿了感激之情。